ສະບາຍດີເບິດສູ່ຜູ້ສູ່ຄົນເດີ. ໂອ້ ມາແນວທາງໃໝ່ເບິ່ງ. ໂອ້ ແນວນີ້. ໂດຍ. ໂອ້ ດຽວຢືນຂຶ້ນມານີ້ ແຕ່ງຕົວນ້ອຍບາດນີ້. ເອົາຢືນຂຶ້ນ ເອົາຢືນ. ແລ້ວຄລິບທີ່ແລ້ວນັ້ນກໍພໍ່ແມ່ພີ່ນ້ອງກໍຄືຊິເຫັນຫັ້ນແຫຼະພີ່ນ້ອງເນາະ. ກໍບໍ່ໄດ້ຮ້າຍບໍ່ໄດ້ຄຽດເພິ່ນດອກພີ່ນ້ອງ ມັນເປັນສິດທິຂອງເພິ່ນເນາະ. ເຮົາຊິວ່າແນວໃດ ກໍເຮົາໄປຕັດມາທັບຂອງເພິ່ນ ກະເພິ່ນປູກມາຫຼາຍຟ້າຫຼາຍປີນະພີ່ນ້ອງເນາະ. ທາງພໍ່ຕູ້ລາວວ່າໄດ້ຢູ່ພີ່ນ້ອງເອີຍ ແຕ່ວ່າທາງແມ່ເຖົ້ານະບໍ່ໄດ້ເນາະ. ເອົາ ພີ່ນ້ອງເອີຍເນາະ ໂອ້ຍ ພໍດີມາແລ້ວພີ່ນ້ອງເອີຍເນາະ. ໂທ້ ມື້ນີ້ມາແບບໃໝ່ມື້ນີ້ເນາະ. ໂດຍ. ສະບາຍດີ. ໂດຍ ສະບາຍດີເບິດສູ່ຜູ້ສູ່ຄົນເດີ. ໂດຍ ຄັກໆໆໆ ເອົາໃໝ່ ເອົາໃໝ່. ສະບາຍດີເບິດສູ່ຜູ້ສູ່ຄົນເດີ. ໂອ້ ມາແນວທາງໃໝ່ເບິ່ງ ຢືມໄມບ່າວນຸ່ງພີ່ນ້ອງເອີຍເນາະ ໄມນ້ອຍເນາະ. ໂດຍ. ເອົາ ພີ່ນ້ອງເອີຍ ເບິ່ງຫັ້ນລະບ່າວ ເບິ່ງດູວ່າມີຫຍັງແດ່. ບໍ່ມີຫຍັງ ມີແຕ່ ມີຫຍັງ ບໍ່ມີຫຍັງ ມີແຕ່ ບໍ່ມີຫຍັງ. ໂດຍ. ໄປເສຍຫຍ້າເນາະ. ໂດຍ ໄປເສຍຫຍ້າ. ໂອ້ ໂດຍ ໂດຍ ມາ ພີ່ນ້ອງເອີຍເນາະ ບໍ່ໄດ້ຫໍ່ເຂົ້າຫໍ່ນ້ຳໄປກິນບໍ່ ຊະເບິ່ງນະ? ບໍ່ໄດ້ຫໍ່ ເບິດ. ຮະ? ເບິດແລ້ວກິນ. ກິນເບິດແຫຼະ. ໂດຍ. ກິນເບິດໄວແທ້. ກໍໄວ. ຫໍ່ໄປຫຼາຍບໍ່? ບໍ່. ຫໍ່ເຂົ້າໄປຫຼາຍບໍ່? ບໍ່ ກໍສ່ຳກິນແຫຼະ. ສ່ຳກິນບໍ່? ໂດຍ. ໂອ້ ໂດຍ ໂດຍ ພີ່ນ້ອງເອີຍເນາະ. ເອົາ ກ່ອນອື່ນກະ ພີ່ນ້ອງເອີຍເນາະ ທັກທາຍກັບສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເນາະ ເບິດຄູ່ສູ່ທຸກຄົນ ພີ່ນ້ອງເອີຍເນາະ. ຢູ່ກັບນ້ອງສາລີ ພີ່ນ້ອງເອີຍເນາະ ກະຄື ໂດຍ ຕໍ່ຈາກຄລິບທີ່ແລ້ວ ພີ່ນ້ອງເອີຍເນາະ ພໍດີລໍທາງບ່າວລີເພິ່ນຖ່າຍທຳນ້ອງຫານ ພີ່ນ້ອງເອີຍ ກໍເລີຍມາພໍ້ນ້ອງເພິ່ນ ມາແຕ່ວຽກເນາະ ກໍຄື ໂດຍ. ອະທິບາຍໜ້ອຍໜຶ່ງ ພີ່ນ້ອງເອີຍເນາະ ເລື່ອງອັນນັ້ນແຫຼະ ພີ່ນ້ອງເອີຍ. ດຽວເຖິງມາເວົ້າຢູ່ເຮືອນ ພີ່ນ້ອງເອີຍ ເພາະວ່າມັນວຸ່ນໆວາຍໆເນາະ. ໂດຍ. ເດັກນ້ອຍແຊວໆຢູ່ເນາະ. ໂອ້ ເບິດແລ້ວບໍ່ເກີບນະ? ທາງນີ້ກະເກີບ ທາງນີ້ກະຂາດຄືກັນເດີ. ຂາດບໍ່? ເບິ່ງອະ ເກີບຕົວນັ້ນ ສະບາຍນຸ່ງນີ້ ເບິ່ງອະລູກ ບ່າວນຸ່ງເຈົ້າຊິ ຂຶ້ນວ່າ ເກີບຕົວນາບາວ ເກີບໃຜເອົາມາໃຫ້ນີ້? ນາບາລີ ແລ້ວເບິ່ງບໍ່ຄື ເບິ່ງຫາ ເກີບນາບາລີມາໃຫ້ບໍ່ນີ້ກະ? ນີ້ໃສ່ມານີ້ ໄປໆໆ ມາຢືນຮຽງໃຫ້ເບິ່ງດູ. ກໍມາເຮັດວຽກບໍ່ນີ້? ໂດຍ. ສະບາຍດີ. ໂດຍ ສະບາຍດີເບິດສູ່ຄູ່ສູ່ຄົນເດີ. ເອົາໃໝ່ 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 ເອົາໃໝ່. ໂດຍ ສະບາຍດີເບິດສູ່ຄູ່ສູ່ຄົນເດີ. ນ້ອງຫານເວົ້ານຳ. ໂດຍ ສະບາຍດີເດີເບິດສູ່ຄູ່ສູ່ຄົນ. ມາແຕ່ໃສນີ້ລູກ? ມາແຕ່ສວນ. ໂອ້ ເອົ້າ ດຽວໆໆ ເກີບມາແຕ່ໃສນະນີ້? ຂອງນາບາວລີມື້ຄືນນີ້ໃຫ້. ອ້າຍໃຫ້ຄືນນີ້ບໍ່? ໂດຍ. ເປື້ອນໄວ້ແທ້. ກໍເສຍຫຍ້າຝົນຕົກຢູ່ທາງນັ້ນ. ດີໆໆ ຫັ້ນໆໆ ເຫັນບໍ່? ດຽວຊິມາໃຫ້ນ້ອງຫານ. ຮະ? ເກີບ ໃຫ້ນ້ອງຫານບໍ່? ເອົາ ປຸງປ້າກ່ອນລູກ ປ້າມານີ້ກ່ອນ ບໍ່ເຫ່ຍດອກ. ຮະ? ຕຽມມາ ໃສ່ບໍ່ ຕຽມ ເກີບແບບນີ້ໃສ່ໄດ້ຢູ່ບໍ່? ເອົາລອງເບິ່ງອະ ຕຽມ. ໂອ້ ໄດ້ຢູ່ ໂອ້ ງາມເລີຍເວີຍ ພໍດີເລີຍບໍ່? ໂດຍ. ຄັກແລ້ ບ້າ ໃສ່ໄດ້ບໍ່? ພໍດີເລີຍຮະ. ພໍດີ ພໍດີ ເປະເລີຍເນາະ. ງາມເລີຍບໍ່? ໂອ້ ໃສ່ຫຼິ້ນສົງການປີໜ້າ. ປີໜ້າມັນຂາດແລ້ວ. ໂດຍ. ປີໜ້າກໍຊື້ໃໝ່. ຄັນເກີບລຸງນີ້ເຈົ້າແຮ່ງໃສ່ບໍ່ໄດ້ເດ້ນີ້ ເຄິ່ງໜຶ່ງ. ບໍ່ໄດ້ດອກ. ເອົ້າ ພີ່ນ້ອງເອີຍ ໝູ່ກະໂຊຫຼາຍ. ເບິ່ງແດ່ເກີບລະວ່າວກະອີ່ລະ ຊິຂາດແລ້ວນີ້ ຊິຂາດແລ້ວ. ບໍ່ຊື້ເອົາເນາະ ມີເງິນໄດ໋ ຊິວ່າບໍ່ມີ ເງິນບໍ່ຫຼາຍເດ້. ພໍດີເລີຍບໍ່ນະ? ບໍ່ຫຼາຍ. ໂອ້ ເປະເລີຍເນາະ ເທ່ໆເລີຍອັນນີ້. ຄັກໂຕນີ້ບໍ່? ຄັກໂຕນີ້ເນາະ. ຄັກບໍ່? ເຈົ້າມາແຕ່ໃສ? ມາແຕ່ສວນ. ມາແຕ່ສວນ. ໂດຍ. ແຕ່ວ່າມັນຊິບໍ່ເຂົ້າກັບສົ້ງກັບເສື້ອ ເກືອບມັນໃໝ່ກວ່າເດ້ ສົ້ງເສື້ອມັນເກົ່າບາດນີ້. ມັນຄົນລະເລື່ອງເດ້ບາດນີ້. ແຕ່ວ່າງາມ ງາມ ງາມ ພີ່ນ້ອງ ງາມຄັກ ງາມຄັກ. ຕ່າງຄົນ ແຕ່ຄືຍັງຄືຕ້ອງມີອັນນີ້ນຳອັນນີ້ ໃສ່ໜ້າ ກັນໜ້າ ກັນໜ້າ ໂດຍ ກັນເບິ່ງດູ ໃສ່ເບິ່ງດູ. ເບິ່ງ ຖືກໄໝ? ເອົາພາບບັນຍາຍໃຫ້ເບິ່ງແດ່ ໃສ່ດູ ໃສ່ໄດ້ ຮຶບ ກະໂຈນ ໂຈນ ກະໂຈນ. ໂອ້ ແນວນີ້ ໂດຍ ໂອ້ ດຽວຢືນຂຶ້ນມານີ້ ແຕ່ງຕົວນ້ອຍບາດນີ້. ເອົາຢືນຂຶ້ນ ເອົາຢືນ ອາຍຶງ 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 ຕະກູ້ບໍ່ແມ່ນບໍ່? ຕະກູ້ລະນັ່ງເນາະ. ເອົາອອກຊະ ເອົາອອກຊະ ມັນຄືໂຈນໂພດ. ໄດ້ແລ້ວ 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 ຫາຍໃຈ ຫາຍໃຈບໍ່ອອກເນາະ. ໂອເຄ ໂອເຄ ຮຽບຮ້ອຍແລ້ວ ລຽບບາດນີ້ ຊິຂາດແລ້ວຫັ້ນບໍ່? ຂາດປະ ມັນບຸກບືນນັ້ນ. ໄປໄຮ່ໄປສວນກິນເຂົ້າກັບຫຍັງ? ສົ້ມ ສົ້ມ ຕຳສົ້ມບໍ່? ໂດຍ. ສົ້ມນີ້ຕ້ອງຟັງໃຫ້ດີເດ້ ບໍ່ດີຕຳບັກຫຸ່ງກັນເດ້. ໂດຍ. ຕຳບັກຫຸ່ງ ຕຳສົ້ມເພິ່ນນະ. ເອົາ ໄປ ໂອເຄ ໄປໄດ້ແລ້ວ ໄປ ໄປຊະ ຄ່ອຍ ເຮືອນເພິ່ນບໍ່? ໄປ ໄປຄຸຍກັບນ້ອງເພິ່ນຢູ່ເຮືອນກ່ອນ. ໂອເຄ ມັນວຸ່ນວາຍ. ມາຖືວ່າພີ່ເຮົາ ນ້ອງຫານເຮົາ. ໃສ່ເອັນຖົງເຈົ້ານະ. ນ້ອງເອົາເມືອ ນ້ອງເອົາເມືອແຫຼະ. ໂດຍ. ສະບາຍດີອ້າຍເດີ. ໂດຍ ໂດຍ ສະບາຍດີເນາະ. ຮຶບ ເອົ້າ ໂອ້ຍ ມາແກະເສື້ອກັນເບິ່ງລະບາດນີ້. ຊ່າງໄທແມ່ ມາແຕ່ເສຍຫຍ້າລ້ວນໆ ໃໝ່ໆ ຮ້ອນໆ ສົດໆ ເລີຍພີ່ນ້ອງເນາະ. ໂດຍ. ມາຕັ້ງນຳພີ່ລູກມາ ເອົາມັນ ເອົາບັງແຈ້ງ ເອົາຕັ້ງມາ. ໂອເຄ ມາພີ່ນ້ອງເອີຍ ໂອເຄ ມານັ່ງຄຸຍກັນໜ້ອຍໜຶ່ງເນາະ. ໂດຍ. ພີ່ນ້ອງເອີຍເນາະ ເຫັນໜ້ານ້ອງ ເຫັນໜ້າລາວບ່າວບໍ່ລູກ? ເຫັນບໍ່? ໂອເຄ ເຫັນໜ້ານ້ອງສາລີແລ້ວກະຊິບາບສົງສານຫັ້ນນະພີ່ນ້ອງເນາະ ຊິປະຊິຖິ້ມກະບໍ່ໄດ້ ຈັກຊິວ່າແນວໃດພີ່ນ້ອງເອີຍ. ເຫັນໜ້າແລ້ວກະຊິບາບຕົນ ກະຄືມື້ນີ້ທາງລາວບ່າວນັ້ນວ່າຊິເອົາຄົນນະມາຕັດ ເອົາຊ່າງເພິ່ນມາຕັດໄມ້. ໂດຍ. ມື້ນີ້ນະ ຕອນແລກນະ ເອົາມາແລ້ວ ບາດນີ້ເອົາມາປຶບ ທາງຊ່າງກະຕັກບໍ່ຍາວກະ ລາວບ່າວນະຕົກລົງກັບລາຄາກັບຊ່າງຫຍັງເພິ່ນຮຽບຮ້ອຍແລ້ວເນາະ. ໂດຍ. ວ່າຊິໃຫ້ເພິ່ນມາຕັດໄມ້ລົງໃຫ້ ບາດນີ້ທີ່ດີ ແລ້ວກະດ້ວຍຄວາມທີ່ທັງບ່າວຍາວ ແລະ ທັງບ່າວນົງນີ້ ເຮົາຢາກລອບຄອບກັນໜ້ອຍໜຶ່ງພີ່ນ້ອງເອີຍ. ເຮົາຊິຕັດຕົ້ນໄມ້ລົງນີ້ ມັນຕ້ອງທັບຖືກທີ່ຖືກທາງເພິ່ນ ທັບຖືກສວນກາເຟເພິ່ນພີ່ນ້ອງເອີຍເນາະ. ແລ້ວເຮົາກໍເລີຍໄປຄອບພີ່ນ້ອງເອີຍເນາະ. ໂດຍ. ໄປຄອບກໍເລີຍເພິ່ນນັ້ນບໍ່ໃຫ້ຕັດລົງ ຢ້ານມັນຖືກວ່າຊັ້ນເນາະ. ກໍຄືເບິ່ງຈາກຄລິບບ່າວຍາວ ຄລິບທີ່ແລ້ວນັ້ນ ກັບພໍ່ແມ່ພີ່ນ້ອງກໍຄືຊິເຫັນຫັ້ນແຫຼະພີ່ນ້ອງເອີຍເນາະ. ກໍບໍ່ໄດ້ຮ້າຍບໍ່ໄດ້ຄຽດເພິ່ນດອກພີ່ນ້ອງ ມັນເປັນສິດທິຂອງເພິ່ນເນາະ. ເຮົາຊິວ່າແນວໃດ ກໍເຮົາໄປຕັດມາທັບຂອງເພິ່ນ ກໍເພິ່ນປູກມາຫຼາຍຟ້າຫຼາຍປີນະພີ່ນ້ອງເນາະ. ທາງພໍ່ຕູ້ລາວວ່າໄດ້ຢູ່ພີ່ນ້ອງເອີຍ ແຕ່ວ່າທາງແມ່ເຖົ້ານະບໍ່ໄດ້ເນາະ. ທາງແມ່ເຖົ້າລາວກໍວ່າ ຖ້າວ່າຖືກລຳຕົ້ນລຳໃດກໍໄດ້ຢູ່ວ່າຊັ້ນພີ່ນ້ອງເອີຍເນາະ. ແຕ່ວ່າເຮົາບັດບໍ່ຮູ້ວ່າມັນຊິຖືກຈັກຕົ້ນນະພີ່ນ້ອງ. ຖ້າວ່າມັນຖືກລົງມາ ມັນຖືກຈັກສີ່ຫ້າຕົ້ນ ຫົກຕົ້ນແບບນີ້ເດ້ຊະພີ່ນ້ອງເນາະ ກໍຈັ່ງອີກວ່າກັນໜຶ່ງ. ຖ້າວ່າມັນຖືກລຳຕົ້ນສອງຕົ້ນນີ້ ທາງແມ່ຕູ້ກໍວ່າຊິໄຄແດ່ວ່າຊັ້ນເນາະ ແຕ່ວ່າເວົ້າໄປເວົ້າມາລາວກໍວ່າບໍ່ຢາກໃຫ້ມັນຖືກເລີຍແຫຼະພີ່ນ້ອງເອີຍ ບໍ່ຢາກໃຫ້ລົງ ບໍ່ຢາກໃຫ້ຕັດຖືກເລີຍແຫຼະເນາະ ຄວາມໝາຍລາວ ທາງບ່າວຍາວຈັບໃຈຄວາມໄດ້ເນາະ. ໂດຍ ກະຍາກພີ່ນ້ອງເອີຍເນາະ ສຳລັບເຂດນ້ອງສາລີເພິ່ນກໍໃນຕອນນີ້ກໍຄື ວິທີແກ້ໄຂກະ ນອກຈາກທາງແມ່ຕູ້ລາວອະນຸຍາດເນາະ ໃຫ້ຕັດໄມ້ລົງພີ່ນ້ອງເອີຍ ແລ້ວກໍແມ່ນທາງບ່າວຍາວກໍຊິເອົານ້ອງຄູ່ເຂີຍບ່າວນຸ່ງນະມາຕັດກໍໄດ້ເລີຍ ມື້ໃດກໍໄດ້ພີ່ນ້ອງເນາະ ເພາະວ່າເຮົາຕົກລົງລາຄາກັນຮຽບຮ້ອຍເນາະ ແລ້ວບ່າວຍາວສະເໜີເງິນໃຫ້ລາວນະ 300,000 400,000 ນີ້ແຫຼະພີ່ນ້ອງເອີຍ ເພື່ອຄ່າເສຍຫາຍ ເພາະວ່າເຮົາກໍບໍ່ມີພີ່ນ້ອງເອີຍ ຕ່າງຫາຕ່າງຂໍນຳລາວແຫຼະ ແຕ່ວ່າລາວກໍຢາກຫຼາຍກວ່າຫັ້ນນັ້ນເນາະ ໃຜກໍເວົ້າເລື່ອງເງິນພີ່ນ້ອງ ໃຜກໍຢາກຫຼາຍ ບໍ່ວ່າແຕ່ເພິ່ນ ໃຜຄືກັນພີ່ນ້ອງເອີຍ ເປັນບ່າວຍາວຄືກັນເນາະ ກໍບໍ່ໄດ້ໂທດບໍ່ໄດ້ຫຍັງເພິ່ນດອກພີ່ນ້ອງເນາະ ກໍທາງແມ່ເຖົ້າລາວວ່າບໍ່ໄດ້ ແລ້ວກໍເຮົາກໍຢ່າພີ່ນ້ອງເນາະ ກະມີແຕ່ມີວິທີດຽວ ຖ້າມີງົບມີຫຍັງນ້ອງເພິ່ນກໍຄືມາໃຫ້ເພິ່ນປັບທີ່ປັບທາງໃໝ່ພີ່ນ້ອງເນາະ ແລ້ວກະໄປຊື້ເອົາຢູ່ໂຮງງານມັນເລີຍ ຈັ່ງຊິຄັກພີ່ນ້ອງເອີຍເນາະ ໄປຊື້ໂຮງງານກະຊິໄດ້ງ່າຍກວ່າບັດນີ້ພີ່ນ້ອງເອີຍ ເພາະວ່າມັນມີບັນຫາຈຸດນີ້ເນາະ ກະຈັ່ງປຶກສາທີມງານກັນເບິ່ງພີ່ນ້ອງ ປຶກສາໝູ່ຄູ່ຫຼາຍຜູ້ຫຼາຍຄົນ ແລ້ວກະຂໍຄຳປຶກສາຈາກທີມພໍ່ແມ່ພີ່ນ້ອງ FC ເນາະ ວ່າແນວໃດພີ່ນ້ອງເອີຍ. ແຕ່ເລື່ອງຢາກໃຫ້ຊ່ອຍນີ້ ຢາກໃຫ້ຊ່ອຍນ້ອງເພິ່ນ ເພາະວ່າບ່າວຍາວກະອີ່ຕົນສົງສານທັງນ້ອງສາລີເພິ່ນພີ່ນ້ອງເອີຍເນາະ ຖືວ່າສຸດໆຄືກັນເນາະ ເຫັນໜ້ານ້ອງເພິ່ນແລ້ວກະອົດສົງສານບໍ່ໄດ້ພີ່ນ້ອງ ແລ້ວກະບາບນະ ເພາະວ່າເຮົາໄດ້ມາເຖິງຈຸດນີ້ແລ້ວ ແລ້ວກໍຢາກໃຫ້ນ້ອງເພິ່ນໄດ້ນະພີ່ນ້ອງເນາະ ເລື່ອງທີ່ເລື່ອງທາງກໍນ້ອງເພິ່ນໄດ້ເປັນທີ່ຮຽບຮ້ອຍແລ້ວເນາະ ມາຕິດຕົງນີ້ບັດນີ້ພີ່ນ້ອງເອີຍ ຕິດຕົງທີ່ເຮົາຊິເອົາໄມ້ລົງນີ້ມັນບໍ່ໄດ້ເນາະ ກະຄືໃຫ້ມັນຈົບໄປຊະເນາະ ເລື່ອງນັ້ນເຮົາກະແລ້ວແຕ່ສິດທິຂອງເພິ່ນ ມັນເໝືອນກັບວ່າເຮົາໄປບຸກລຸກທີ່ເພິ່ນຢູ່ແລ້ວເນາະພີ່ນ້ອງເອີຍ ມັນເປັນສິດຂອງເພິ່ນເນາະ ສະຖານທີ່ເພິ່ນ ເພິ່ນບໍ່ອະນຸຍາດໃຫ້ກໍຄືບໍ່ໄດ້ພີ່ນ້ອງເນາະ. ທີ່ລາວເວົ້າມາ ເຈົ້າພໍເຂົ້າໃຈບໍ່ ລາວເວົ້າບໍ່? ເຂົ້າໃຈ. ລາວເຂົ້າໃຈແບບໃດ? ແບບວ່າດິນແບບເຂົາຮ້າຍວ່າ ບັດເອົາລົງໄມ້ຖືກແບບກາເຟຫຍັງ ເຂົາຮ້າຍ ເຂົາບໍ່ໃຫ້ແນວນີ້. ເຂົ້າໃຈ. ໂດຍ ໂດຍ ອັນນີ້ເວົ້າໃຫ້ພໍ່ຕູ້ເຈົ້ານະໄປເວົ້າ. ໂດຍ. ໄປເວົ້ານຳຜົວລາວເນາະ ຜົວລະໄດ້ຢູ່ ແຕ່ເມຍບໍ່ໄດ້ ມັນກະ ມັນທຸກຢ່າງມັນຕ້ອງຜົວພ້ອມເມຍພ້ອມພີ່ນ້ອງເນາະ ເຮົາຈັ່ງຊິເຮັດໄດ້ເນາະ. ໂດຍ. ຖືວ່າລາວບ່າວບໍ່ໄປຖາມເພິ່ນນີ້ ລາວບ່າວລົງປຶບເລີຍນີ້ ມີບັນຫາເດ້. ໂດຍ. ເພິ່ນເວົ້າຕົ້ນລະລ້ານສອງລ້ານ ກໍຈຳເປັນຕ້ອງຫາເງິນມາຈ່າຍເພິ່ນເດ້. ໂດຍ. ມັນເປັນທີ່ຂອງເພິ່ນເນາະ. ໂດຍ. ກໍບໍ່ເປັນຫຍັງ ລາວບ່າວກໍພະຍາຍາມຢູ່ຕອນນີ້ ພະຍາຍາມຫາທາງຊ່ອຍເຈົ້າໃຫ້ໄດ້ຢູ່ເນາະ. ໂດຍ. ເມື່ອຄືນນີ້ເຫັນແມ່ ອັນໂທມາກັບແມ່ບໍ່? ໂດຍ. ໂອ້ ໄປເອົາໂທລະສັບມາແຕ່ໃສ? ຂອງລາວບ່າວເຈັບ. ໂອ້ ລາວບ່າວຈະມີເພຈແມ່ບໍ່? ໂດຍ. ຈ້າ ຈ້າ ພີ່ນ້ອງເອີຍເນາະ ກໍນີ້ແຫຼະພີ່ນ້ອງເອີຍ ທີ່ບ່າວຍາວຢາກເນັ້ນເລື່ອງເຮືອນເລື່ອງຊານນ້ອງເພິ່ນຕອນນີ້ ກໍຄືແບບນີ້ແຫຼະ ຢາກໃຫ້ມັນແລ້ວມັນທົ່ວ ຢາກໃຫ້ປະສົບຄວາມສຳເລັດ ແຕ່ລະເຂດທີ່ເຮົາເຂົ້າມາລົມການ ເຮົາຄືຢາກໃຫ້ນ້ອງເພິ່ນປະສົບຄວາມສຳເລັດພີ່ນ້ອງເອີຍເນາະ. ເລື່ອງອື່ນນີ້ຄືບ່າວຍາວນີ້ ແລະທີມງານເນາະ ພູດຄຸຍກັນວ່າຢາກເອົາໂຈະໆໄວ້ກ່ອນພີ່ນ້ອງເອີຍ ຢາກ ຈຸດປະສົງຄືຢາກເຮັດເຮືອນເຮັດຊານໃຫ້ນ້ອງເພິ່ນເນາະ ຊື້ໄມ້ແລ້ວ ກໍແມ່ນປັບທີ່ທາງໃຫ້ນ້ອງເພິ່ນກໍແມ່ນໂອເຄນະພີ່ນ້ອງເນາະ. ເພາະວ່າກໍຈັ່ງວ່າກັນພີ່ນ້ອງ ເລື່ອງເອົາໄມ້ເອົາຕອກລົງເນາະ ບາງເທື່ອເພິ່ນປ່ຽນໃຈ ເພິ່ນອະນຸຍາດໃຫ້ກໍມີເນາະ. ຖ້າໄດ້ໄປຊັ້ນແຮ່ງດີເລີຍແຫຼະພີ່ນ້ອງເອີຍເນາະ. ແຮ່ງຊິຍົກມືຂຶ້ນຫົວເລີຍແຫຼະພີ່ນ້ອງ ຂອບມຸກຂອບໃຈລາວຫຼາຍໆແຫຼະເນາະ. ໂດຍ. ເພາະວ່າທີ່ນີ້ມັນເປັນທີ່ສອງຄົນເນາະ ຖ້າທີ່ນີ້ມັນເປັນຢູ່ ມັນເປັນທີ່ທີ່ດຽວນີ້ຊິບໍ່ເປັນຫຍັງເນາະ ມັນເປັນທີ່ສອງຄົນພີ່ນ້ອງເອີຍ. ທີ່ບ່າວຍາວໄປຄົນແລກນະບໍ່ເປັນຫຍັງ ລາວວ່າທັບກໍບໍ່ເປັນຫຍັງ ລາວວ່າເນາະ. ກະເປັນສິດຂອງເພິ່ນພີ່ນ້ອງເອີຍເນາະ ກະຈັ່ງວ່າກັນ ປຶກສາກັນເບິ່ງ ຫາລືກັນ ເຮົາບໍ່ຢາກເວົ້າຫຼາຍພີ່ນ້ອງ ເວົ້າຫຼາຍກໍຊິຜິດໃຈກັນເນາະ. ໂດຍ. ເພາະວ່າທາງລາວບ່າວນີ້ພະຍາຍາມເຂົ້າມາບ້ານເມືອງເຈົ້ານີ້ ພະຍາຍາມເປັນມິດ ບໍ່ຢາກມີບັນຫາກັບຜູ້ໃດ. ໂດຍ. ບ່າວ ລະບ່າວມານີ້ ບ່າວຢາກມາຊ່ອຍໃຫ້ເຈົ້າປະສົບຄວາມສຳເລັດ ບໍ່ໄດ້ຢາກມາມີບັນຫາມີເລື່ອງກັບຜູ້ໃດເນາະ. ໂດຍ ເຂົ້າໃຈ. ລະບ່າວຢາກມາເຮັດໃຫ້ມັນແລ້ວມັນທົ່ວ ຢາກໃຫ້ມາຊ່ອຍເຈົ້າໃຫ້ມັນແລ້ວ. ໄປແຕ່ຈັກໂມງ? ແຕ່ເຊົ້າ. ແຕ່ເຊົ້າເລີຍ? ໂດຍ. ໄດ້ເງິນເທົ່າໃດ? ອັນໂຕແຕ່ກ່ອນກິນ ແຕ່ວ່າທັນເບິດສອງມື້ ແຕ່ວ່າເຂົາຍັງທັນໃຫ້ໄປເຮັດ ແຕ່ວ່າມື້ນີ້ເຂົາໄປຊວນວ່າເຮັດແລ້ວມື້ນີ້. ລະບ່າວບໍ່ເຂົ້າໃຈ ເວົ້າໃໝ່. ແບບໃຫ້ເອົາເງິນໄປຊື້ເຂົ້າ ແຕ່ວ່າກ່ອນ ອີຫຼ້າຢືມເງິນເພິ່ນບໍ່? ໂດຍ. ໄປຊື້ເຂົ້າມາກິນ. ໂດຍ. ແຕ່ວ່າ ແຕ່ຕອນທີ່ລະບ່າວຕຽງບໍ່ທັນມາພຸ້ນ. ໂດຍ. ແຕ່ວ່າຍັງສອງມື້ຂ້ອຍຕິດ. ອໍ ແຕ່ເຈົ້າຢືມເງິນເພິ່ນເທົ່າໃດຕອນນັ້ນ? ຊື້ເຂົ້າກິນນະ 600,000 ທາງພຸ້ນ 600,000 ໂດຍ. ບາດນີ້ເພິ່ນນີ້ໃຫ້ ຖ້າວ່າເຈົ້າບໍ່ ເວົ້າງ່າຍໆ ຄືເພິ່ນກໍເລີຍຫາແຮງເຈົ້ານີ້ໄປຊ່ອຍເພື່ອຫຼົບໜີ້. ໂດຍ. ຖືກບໍ່ ລະວ່າບໍ່ຖືກບໍ່? ໂດຍ. ກໍຊິເບິດແລ້ວ ຍັງສອງມື້ ແຕ່ໄປແລ້ວມື້ນີ້ກໍຍັງໜຶ່ງມື້ ຍັງອີກມື້ໜຶ່ງ. ໂດຍ. ແມ່ນວ່າເບິດແລ້ວບາດນີ້. ໂດຍ. ຄຳວ່າຢາກໄດ້ເງິນຊື້ເຂົ້າກິນອີກ ກະໄປນຳລາວອີກ ແລ້ວກະໄປເຮັດວຽກແທນລາວອີກ. ໂດຍ. ປະມານນັ້ນອີກບໍ່? ໂດຍ. ໂອ້ ວ່າງ່າຍຍັງອີກມື້ໜຶ່ງ. ໂດຍ. ໄປໆ ວັນເສົາອາທິດເພິ່ນຫາໄປກໍໄປເນາະລູກເນາະ. ໂດຍ. ກໍດີແລ້ວລະ ເພາະວ່າດີທີ່ນ້ອງເພິ່ນ ໃຫ້ນ້ອງເພິ່ນແບບຂະຫຍັນໄປໃນໂຕເລີຍພີ່ນ້ອງເນາະ. ຂະຫຍັນໄປໃນໂຕເລີຍກໍດີ ດີແລ້ວລະ ທີ່ມີຜູ້ໃຫຍ່ເພິ່ນເຮັດ ຜູ້ໃຫຍ່ເພິ່ນເຫັນເພິ່ນກໍອາດຊິພໍໃຈ ດີໃຈເນາະ ທີ່ອີຫຼ້າເພິ່ນກໍຢ່າງໜ້ອຍກໍມາເຫັນມຸມນີ້ພີ່ນ້ອງເອີຍເນາະ. ພໍ່ແມ່ພີ່ນ້ອງ FC ເຫັນເຈົ້າມຸມໄປເຮັດວຽກເຮັດງານຢູ່ບໍ່? ໂດຍ. ມີຄົນເຫັນແລ້ວບໍ່? ບໍ່ຮູ້ ຍັງບໍ່ມີໃຜເຫັນດອກເນາະ. ໂດຍ. ແລ້ວບ່າວຕຽງເຄີຍຖ່າຍບໍ່ ຕອນເຈົ້າມາແຕ່ວຽກນີ້? ໂດຍ. ເຄີຍເຫັນແລ້ວບໍ່? ເຄີຍລະມາ ເຄີຍມາແຕ່ວຽກ ແຕ່ວ່າເຫັນນະບ່າວຕຽງ. ເອົາ ກະຖືວ່ານັ້ນແຫຼະພີ່ນ້ອງເອີຍ ມຸມ ອັນນີ້ກໍເປັນມຸມຂະຫຍັນຂອງທາງນ້ອງ ກະເພາະວ່າບ່າວຍາວກະມາຕອນນັ້ນກໍບໍ່ໄດ້ເຫັນເນາະ ທາງນ້ອງເພິ່ນ ເຈົ້າໄປວຽກກະດີແລ້ວເນາະ ເຮົາເປັນໜີ້ເພິ່ນກໍຕ້ອງຫາໃຊ້ເພິ່ນເນາະ. ໂດຍ. ອັນວ່າເຈົ້າບໍ່ໄດ້ເຂົ້າໂຮງຮຽນບໍ່ຊະ? ບໍ່. ເປັນຫຍັງຄືບໍ່ເຂົ້າ? ກະເຂົາຊວນໄປເສຍຫຍ້າກ່ອນ. ໂອ້ ຫາເງິນໃຊ້ໜີ້ກ່ອນ. ໂດຍ. ເຫຼືອອີກມື້ດຽວເນາະ. ໂດຍ. ມື້ອື່ນໄປບໍ່ນີ້? ໄປ. ມື້ອື່ນກໍໄປເສຍອີກເນາະ. ໂດຍ. ອໍ ມື້ອື່ນກໍໄປເສຍຫຍ້າເສຍຕອງອີກ ໄປອີກມື້ອື່ນແມ່ນຈົບເນາະ. ໂດຍ. ບໍ່ຈົບແລ້ວເນາະ ເບິດເຂົ້າກິນກໍໄປອີກບໍ່? ໂດຍ. ເພາະວ່າຄົນເຮົາມັນຕ້ອງກິນຕ້ອງຢາກເດ້ພີ່ນ້ອງເນາະ. ໂດຍ. ດີໆໆເນາະ ກະຂະຫຍັນດີແລ້ວລະເນາະ. ລາວວ່າກໍຊິພະຍາຍາມເຕັມທີ່ເນາະ ຊິພະຍາຍາມເຂົ້າມາຫາ ແລ້ວກະໂປຣໂມດໃຫ້ນ້ອງເພິ່ນ ເພື່ອມີຜູ້ຊິຊ່ອຍໃຫ້ມັນແລ້ວພີ່ນ້ອງເນາະ. ກໍຢາກໃຫ້ນ້ອງເພິ່ນແລ້ວໃຫ້ທົ່ວດີແຫຼະພີ່ນ້ອງ ອັນນີ້ເວົ້າຈາກໃຈບ່າວຍາວເລີຍເນາະ. ອັນໄປນີ້ເພິ່ນລ້ຽງເຂົ້າເຮົາບໍ່ ຫຼືວ່າເຂົ້າເອງ? ເຂົ້າເອງ. ແຕ່ວ່າເຂົ້າເຈົ້າເອງເລີຍ? ໂດຍ. ໂອ້ ຂອງກິນຂອງພວກລາວ. ຂອງກິນນະລາວລ້ຽງ? ໂດຍ. ເຈົ້າຫໍ່ເຂົ້າໄປແຕ່ເຮືອນບໍ່? ໂດຍ. ຢູ່ບ້ານກໍແນວນີ້. ໄປໄກບໍ່? ຍ່າງໄປບໍ່ ຄືຂີ່ລົດ? ຫ້ວຍດຳ. ບ້ານບ່າວນັ້ນພຸ້ນ? ອັນນະ ບ່າວເຈັດ. ອໍ ຂີ່ລົດຄັນໃດ. ໂອ້ ເປັນສວນໄຮ່ບໍ່ ຄືສວນມັນ? ສວນກາເຟ. ສວນກາເຟ. ໂດຍ. ແຕ່ວ່າບໍ່ສູງ ຍັງນ້ອຍ. ຕົ້ນນ້ອຍບໍ່? ໂດຍ. ເຮົາໄປເສຍຫຍ້າໝ່ອງອັນລອບໆກົກມັນນະເນາະ. ໂດຍ. ເສຍເບິດ ຢາກກາເຟງາມ. ອໍ ໂອ້ ລຽງກະເລຮ້ອງແຫຼະພີ່ນ້ອງເອີຍເນາະ. ໂດຍ. ເອົ້າ ມັນຄ່ຳມັນມືດແຫຼະພີ່ນ້ອງເອີຍ ດຽວປ່ຽນໜ້າກ້ອງກ່ອນ ຈັກວ່າດຳຄະດຶກຢູ່ຈັກເນາະ. ປ່ຽນກ້ອງກ່ອນ. ນ້ອຍເດ້ພີ່ນ້ອງເອີຍ ຄົນນ້ອຍແຮງນ້ອຍເນາະ. ນັ່ງຄຸຍກັບນ້ອງເພິ່ນເລື່ອງໄມ້ ເລື່ອງເຮືອນເລື່ອງຊານພີ່ນ້ອງເອີຍເນາະ ແລ້ວກໍຖາມໄຖ່ທາງນ້ອງເພິ່ນວ່າມາແຕ່ໃສພີ່ນ້ອງເອີຍ ແລ້ວກໍເປັນໜີ້ ໜີ້ຫຍັງເນາະ ຖາມໃຫ້ລະອຽດໜ້ອຍໜຶ່ງພີ່ນ້ອງເອີຍ. ກໍນີ້ນ້ອງເພິ່ນແຕ່ກ່ອນແຕ່ກີ້ໄປຢືມເງິນເພິ່ນມາຊື້ເຂົ້າຊື້ນ້ຳກິນພີ່ນ້ອງເອີຍເນາະ ໂດຍ ແລ້ວກໍເລີຍບໍ່ມີເງິນໃຊ້ເພິ່ນ ເພິ່ນກໍເລີຍເອົາແຮງງານນີ້ໄປເສຍຫຍ້າເອົາ ປະມານນີ້. ໂດຍ. ດີແລ້ວລະ ລາວວ່າສະໜັບສະໜູນຢູ່ເນາະ. ໂດຍ ກໍດີ ເຮົາເປັນໜີ້ເພິ່ນກໍຕ້ອງໃຊ້ເພິ່ນນັ້ນແຫຼະ ພີ່ນ້ອງເອີຍເນາະ. ບໍ່ແມ່ນວ່າບໍ່ມີ ບໍ່ໜີ ບໍ່ຈ່າຍ ບໍ່ແມ່ນເດ້. ເພິ່ນກໍມີທາງອອກໃຫ້ເຮົາຢູ່ເດ້ເນາະ. ໂດຍ 600,000 ນີ້ໄປຈັກມື້? 10 ປາຍມື້. 10 ປາຍມື້ພຸ້ນ. ໂດຍ ບໍ່ ອັນມື້ລະ 60 ກໍ ໂອ້ ລາວບໍ່ໄລ່ ເພິ່ນໄລ່ເອົາ ເພິ່ນໄລ່ມື້ລະ 60 ບໍ່? ໂດຍ ໜັກຢູ່ເດ້ຊະ ພີ່ນ້ອງເນາະ. ເອົ້າ ຈຳເປັນແລ້ວເນາະ ມັນທຳມັງເດ້. ເພິ່ນຈົດໄວ້ເນາະວ່າຈະມາຈັກມື້ຈັກມື້ເນາະ. ໂດຍ ເຂົາກໍບອກ ເຂົາໄລ່ແນວນັ້ນ ໄປຈັກມື້. ເບິ່ງຫາມື້ນີ້ ລ້ານແລ້ວ. ລ້ານແລ້ວບໍ່? ເບິ່ງຫາ ໂດຍ ໃສຍັງຢູ່ ຍັງທັນລ້ານຢູ່ ໄປອີກ ໄປອີກ. ລ້າງ ລ້າງແຕ່ວ່າຢູ່ລົດ ຈັບລົດ. ບໍ່ ຍັງບໍ່ມີໝ່ອງຖະຫຼອກເນາະ. ໂດຍ ເຈົ້າ ຍັງຢູ່ນະ ຍັງອັນວ່າຍັງບໍ່ມີຮອຍແຜປານໃດເນາະ. ສະແດງວ່າ ໃສ່ ດົນໆເທື່ອຊິໄດ້ໄປນະ ນີ້ບໍ່? ໂດຍ ເຕີ ຄ່ຳມືດແລ້ວ ພີ່ນ້ອງເອີຍເນາະ. ມີແຕ່ແນວນັ້ນແຫຼະເນາະ ມີແຕ່ລະວ່າມາພູດຄຸຍກັບເຈົ້າ ແລ້ວກະແຈ້ງພີ່ແຈ້ງນ້ອງ FC ແຕ່ຜູ້ລະຄົນ ພີ່ນ້ອງເອີຍເນາະ. ເລື່ອງເອົາໄມ້ເອົາຕອກລົງນີ້ບໍ່ໄດ້ເດີ ພີ່ນ້ອງເດີເນາະ. ຫຼືວ່າຈັກແລມື້ໃໝ່ມາ ມື້ອື່ນມື້ຮື ເພິ່ນຊິປ່ຽນແປງໃຫ້ເອົາລົງໃຫ້ກໍມີເນາະ. ແຕ່ວ່າເລື່ອງ ບໍ່ຍາວໄດ້ປ່ອຍຄລິບລົງໄປ ແລ້ວກະພໍ່ແມ່ພີ່ນ້ອງຢ້ານໃຊ້ວ່າຊິເອົາລົງໄປ ແລ້ວຄືເອົາບໍ່ລົງ ຊິວ່າແລ້ວນະ ພີ່ນ້ອງເນາະ. ມີເບິດ ພີ່ນ້ອງ ໃນຄລິບໃນຫຍັງເນາະ ມີແຕ່ພີ່ນ້ອງໄປເບິ່ງໄປຊົມນຳກັນ ພີ່ນ້ອງ. ໂດຍ ໄປຊະ ມີແຕ່ແນວນັ້ນເດີ. ມື້ນີ້ລະບ່າວບໍ່ມີຫຍັງມາຕ້ອນມາຝາກ ມີແຕ່ລະບ່າວຊິເອົາເງິນໃຫ້ພໍໄດ້ຊື້ກິນ ໄປມື້ອື່ນເນາະ. ເຈົ້າ ເພື່ອພໍໄດ້ຊື້ກິນໄປອັນເສຍຫຍ້າມັນເນາະ. ໂດຍ ລະບ່າວຄືເບິດເງິນລະ ເບິດກະເບິດນຳຄ່າຫ້ອງເນາະ ພີ່ນ້ອງເອີຍ ແມ່ນເວົ້າເນາະ ເບິດນຳຄ່າຫ້ອງຄ່າຫໍ ບໍ່ແມ່ນເບິດນຳຫຍັງເນາະ. ຄ່າຫ້ອງລະບ່າວກໍເບິດເປັນລ້ານແລ້ວນະ ຢູ່ຄືຮອດລ້ານແລ້ວເດ້ເນາະ ມື້ລະ 150,000 150,000 ເນາະ. ໂດຍ ມີແຕ່ລະບ່າວບໍ່ມີເຂົ້າຕົ້ມຂະໜົມໃຫ້ ກໍບໍ່ໄດ້ຄຽດລະບ່າວລະວ່າ ບໍ່ຄຽດ. ເອົາ ລະບ່າວໃຫ້ເຈົ້າມື້ໜຶ່ງ. ໂດຍ ຂອບໃຈ 60,000 ຖ້າເຈົ້າໄປເສຍຫຍ້າເນາະ. ໂດຍ ມີແຕ່ລະວ່າຊິອອກເມືອປ້າກ່ອນເດີ ບັດນີ້ເດີ. ໂດຍ ມື້ອື່ນກໍນ້ອງເພິ່ນໄປເຄຍຫຍ້າອີກ ພີ່ນ້ອງເອີຍເນາະ. ເອົ້າ ມີແຕ່ວ່າຂໍຂອບບຸນຂອບຄຸນທາງພໍ່ແມ່ພີ່ນ້ອງ FC ເບິດຄູ່ສູ່ຄົນ ພີ່ນ້ອງເອີຍ ທີ່ເຂົ້າມາຕິດຕາມຮັບຊົມຄລິບຂອງບ່າວຍາວ ແລະ ນ້ອງສາລີ ຝາກເປັນກຳລັງໃຈໃຫ້ນ້ອງເພິ່ນແດ່ເດີ ພີ່ນ້ອງເດີເນາະ. ຂອບຄຸນຂອບຄຸນຫຼາຍໆ ຢູ່ດີມີແຮງທຸກໆທ່ານ ພີ່ນ້ອງເອີຍເນາະ. ຖ້າລຸ້ນຖ້າຮັບຖ້າຊົມເລື່ອງເຂດນ້ອງສາລີຊິເປັນແນວໃດ ພີ່ນ້ອງເອີຍ. ສຳລັບຄລິບນີ້ໄປແລ້ວ ບາຍບາຍ. ບາຍບາຍ. ໂດຍ.